ໄດ້ຮັກເຈົ້າມື້ນີ້ກໍໄປຫາບໍ່ໄດ້ເລີຍເນາະ. ແມ່ນ. ແຕ່ມື້ນີ້ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວແລ້ວ. ແຟນກໍບໍ່ມີ. ບໍ່ມີ. ນອນມີແຕ່ກອດໝອນຢ່າງດຽວ. ແມ່ນ. ໄປບໍ່ໄດ້ບໍ່? ໂອ້ ເອົາ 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 ລົດໄປບໍ່ໄດ້. ບ້ານປຸນຍາງເຂົ້າສູ່ເມືອງນອງທຸກຄົນ. ສະພາບເສັ້ນທາງໃນໜ້າຝົນນ້ຳຖ້ວມ. ເອົາ ຄັນຖ້ານ້ອງວ່າໂສດໆ ໄດ້ຂໍເຟສບຸກໄດ້ບໍ່ຜູ້ສາວ? ໄດ້. ຊື່ເພຈເຈົ້າວ່າຈັ່ງໃດເນາະ? ກີ່ໂຕດຳ. ກີ່ໂຕດຳ. ພາສາລາວ ພາສາໄທ? ລາວ. ລາວເນາະ ທັກໄດ້ເລີຍເນາະ. ໂດຍ. ສ່ວນສາວເກດນ້ອຍ? ຮັກແລ້ວຮັກເລີຍ ບໍ່ເຄີຍຕົວະໃຜ. ປ້າ ພາສາລາວຫຼືພາສາໄທ? ພາສາລາວ. ພາສາລາວເນາະ ຮັກແລ້ວຮັກເລີຍ ບໍ່ເຄີຍຕົວະໃຜໄດ໋ທຸກຄົນເດ້. ເອົາ ສ່ວນສາວໃນເຈົ້ານີ້ໄດ້ຊື່ເພຈນະ? ຮັກ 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 ຄືຮັກໄວແທ້ເຈົ້ານະ. ສາວໃນເດ້ ແນວໃດຊື່ເພຈເຈົ້ານ້ອງ? ມີນາ ນາຊິວ. ມີນາ ນາຊິວ ລາວຫຼືໄທ? ລາວ. ລາວເນາະ. ນ້ອງເກດຄົນເດີມ. ແອບງາມໆໂລດ. ໂດຍເດີ. ດຽວຜູ້ບ່າວຝັ່ງໄທວ່າ ໂອ້ ຜູ້ສາວບ້ານປຸນຍາງງາມຄືກັນໄດ໋. ດຽວໄດ້ປິດກ້ອງກ່ອນ. ຜູ້ສາວບ້ານຍາງ. ສາວບ້ານຍາງບໍ່? ແມ່ນ. ໂສດບໍ່? ໂສດ. ອໍ ໂສດອາຊຽບເນາະ. ແມ່ນ. ສາວໃນ ເຈົ້າອາຍຸຈັກປີແລ້ວ? 13 ປີ. 13 ແລ້ວພໍ່ແມ່ເຈົ້າບໍ່ຮ້າຍບໍ່? ເຈົ້າວ່າໂສດເດີ ຈີບໄດ້ບໍ່? ບໍ່ໄດ້ຮ້າຍ. ບໍ່ໄດ້ຮ້າຍ. ອີ່ພໍ່ແມ່ຢາກໄດ້ລູກເຂີຍບໍ່? ສາວກີກເດ້ ເຈົ້າອາຍຸຈັກປີແລ້ວເຈົ້າ? 16 ປີເນາະ. ແມ່ນ. ຄັນຜົວຕາບອດເຈົ້າ ເຈົ້າຊິເອົາບໍ່? ຄັນຜົວຕາບອດ ເອົາເບິດ. ເອົາເບິດ. ຊາຍຕາບອດກໍເອົາ ຄັນແນວວ່າເປັນຜູ້ຊາຍເນາະ. ທັກທາຍສະບາຍດີທຸກຄົນ ສະບາຍດີ ບັນຍາກາດຍາມບ່າຍໆທຸກຄົນເດ້ ປະມານ 1 ໂມງບ່າຍແລ້ວຕອນນີ້. ຕອນນີ້ບອມຕາກໍຊິໄດ້ອັບເດດໃຫ້ໃນການແບບໃນໜ້າຝົນ ລະດູໃນໜ້າຝົນໃນເຂດຊົນນະບົດໝູ່ບ້ານເຮົາ ການໄປມາ ຊ່ວງນີ້ໃນໜ້າຝົນມັນເປັນຈັ່ງໃດມາຈັ່ງໃດທຸກຄົນເອີຍ. ເພາະວ່າບອມຕາກະການເດີນທາງມັນກະຊິບໍ່ໄດ້ນີ້. ຕອນນີ້ບອມຕາກະຊິໄດ້ໄປຈອບເບິ່ງນ້ຳກ່ອນທຸກຄົນເດ້. ນ້ຳບ່ອນໂຮງງານຈີນ ເຂົາເຈົ້າກະຊິໄດ້ເຮັດແບບກາເບ້ຍໄມ້ວິກທຸກຄົນ ແລ້ວກະເສັ້ນທາງເມືອງນອງເຂົ້າສູ່ເມືອງຕາໂອ້ຍທຸກຄົນ. ດຽວເຮົາກະຊິໄປຕິດຕາມຮັບຊົມນຳກັນ. ອັນນີ້ເປັນໝູ່ບ້ານຂອງບອມຕາເດ້ທຸກຄົນ. ອໍ ນ້ຳກຳລັງຂຶ້ນເລີຍເດີທຸກຄົນ ເພາະວ່າມື້ນີ້ກະເປັນມື້ວັນແລກເລີຍ ຝົນຕົກທຸກຄົນເອີຍ. ຝົນຕົກແຮງທີ່ສຸດເລີຍໃນເມືອງນອງເຮົາ. ອັນນີ້ຈະເປັນໂຮງງານຈີນ ເຂົາເຈົ້າກະຊິໄດ້ແບບກາເບ້ຍໄມ້ວິກ ມັນກະຊິໄປບໍ່ໄດ້ແລ້ວທຸກຄົນເອີຍ ມັນຕັນໄປເລີຍ. ປາ ຂະໜາດຍັງບໍ່ທັນໄດ້ຮອດສີ່ລູເດີທຸກຄົນເດີ ຫາກໍຮອດຢູ່ໂຮງງານຈີນເດ້. ມີແຕ່ນ້ຳເໝິດສີຂາວໆເດີທຸກຄົນເດີ. ປົກກະຕິກໍຈະເປັນບ້ານນະຢູ່ນີ້ທຸກຄົນເດີ ບ້ານຄົນ ບ້ານຂອງບໍລິສັດ ເຂົາເຈົ້າກໍຊິມາເຮັດ. ແຕ່ດຽວນີ້ກະແນມເບິ່ງກະເຫັນແຕ່ຫຼັງຄາແລ້ວ. ອໍ ພີ່ນ້ອງເອີຍ ນ້ຳຖ້ວມຫຼາຍເລີຍປີນີ້ພີ່ນ້ອງ. ໂອ້ ບໍ່ຄາດຄິດເລີຍທຸກຄົນເອີຍ. ສະບາຍດີຜູ້ສາວ ສາວນາຍ ໄປໃສນີ້ນະ? ຮະ? ສະບາຍດີສາວເກດ. ໂດຍ ສະບາຍດີ. ແຕ່ງຕົວມື້ນີ້ງາມເນາະ. ໃສ່ສິ້ນຫຍັງນີ້ນະ? ໃສ່ສິ້ນເຈົ້າມັງກອນ. ໂອ້ ແຕ່ລະເທື່ອອ້າຍໄປຖ່າຍຄລິບຄືເຈົ້າບໍ່ໄດ້ໃສ່. ບາງທີໃສ່ ບາງທີບໍ່ໃສ່. ເອົາ ທຸກຄົນເອີຍ ອັນນີ້ຄືຫຼານຂອງບອມຕາທຸກຄົນເດ້ ສາວເກດຄົນງາມ. ອັນນີ້ຄືສາວໃນ ອັນນີ້ເດ້ ສາວເສື້ອດຳບໍ່ນີ້ບໍ່? ສາວອາມົງ. ສາວອາມົງ. ແມ່ນ. ຍັງບໍ່ທັນໄດ້ຕາຍເນາະ. ແມ່ນ. ສາວອາມົງເດີທຸກຄົນ. ຄັນຊິແປພາສາລາວກໍຄືສາວເປັນ. ຕອນນີ້ນ້ອງໆກໍຊິໄປເບິ່ງນ້ຳບໍ່? ແມ່ນ. ບາງທີຄົວນະ ຮຽບຮ້ອຍເລີຍຄົວນີ້ນະ. ບ້ານນີ້ກະມັນກໍເລີ່ມເດ້ ບ້ານນີ້ມັນກໍເລີ່ມຖ້ວມແລ້ວເດ້ ບ້ານນີ້ເດ້. ອັນນີ້ມັນເຂົາເຈົ້າກໍຊິໄດ້ກະກຽມແລ້ວຕອນນີ້ນະ. ເຮົາຊິກຽມນ້ຳໄປ. ຄັນບໍ່ໄດ້ກຽມ ຄັນບໍ່ໄດ້ກຽມຮອດແນ່ນອນເລີຍ. ຫ່າງກັນ 1 ວັນນີ້ ເບິ່ງນີ້ທຸກຄົນເອີຍ ຝົນຕົກ. ມີເຮືອນີ້ຈັບຈິລໍໄດ້ຫຼາຍເດ້. ອໍ ຂົວສີ່ລູກກໍຊິໄດ້ຈົມແລ້ວພີ່ນ້ອງ. ໂອ້ ອີກບໍ່ດົນທຸກຄົນ ຍັງອີກ ຍັງ 2 ຊົ່ວໂມງກະ ຄັນຝົນບໍ່ໄດ້ຢຸດນີ້ຄືຮຽບຮ້ອຍເລີຍທຸກຄົນເດີ. ຍັງຜູ້ສາວວ່າທາງນັ້ນບໍ່? ໂອ້ ຜູ້ສາວງາມເດ້. ຜູ້ສາວວ່າສະບາຍດີລະ. ໃຜໃຈດີກໍມາຊ່ວຍເຫຼືອເຮົາແດ່ເດີອ້າຍ. ຍັງບໍ່ຮອດກໍສະບາຍດີແລ້ວເນາະ. ນີ້ຜູ້ສາວບ້ານໂພນຍາງ ມີແຕ່ຄົນໜ້າຮັກໜ້າແພງໄດ໋. ເອົາ ທຸກຄົນເອີຍ ຜູ້ສາວໄປເບິ່ງນ້ຳ ຜູ້ສາວວ່າກັນເຫັນປາໃຫຍ່ໂຕນໄປເລີຍ ເອົາປາເລີຍໄດ໋. ເຫັນຜູ້ບ່າວໂຕນເລີຍ. ໃນນັ້ນບໍ່? ຄັນເຫັນຜູ້ບ່າວກໍໂຕນເອົາເລີຍ. ແມ່ນ. ໂອ້ ເຫັນວ່າຖ້າເຫັນຜູ້ບ່າວກໍໂຕນເອົາເລີຍໄດ໋. ສະບາຍດີນ້ອງກິກ. ສະບາຍດີ. ນີ້ ອັນນີ້ນ້ອງຫຍັງນີ້? ນ້ອງເກດ. ນ້ອງເກດອີກແລ້ວ. ອັນນີ້ເກດນ້ອຍ ອັນນີ້ເກດໃຫຍ່ບໍ່? ແມ່ນ. ສອງສາວເປັນສາວເກດເບິດທຸກຄົນເດ້. ສາວເກດນ້ອຍ ສາວເກດໃຫຍ່ ລົດເຈົ້າກຳລັງມາ ຕາຢ້ານເລີຍ ຕີງຮອດຄົວເລີຍທຸກຄົນເດ້. ໂອ້ ປີນີ້ກໍຄືໜ້າຊິຖ້ວມຫຼາຍເລີຍເດີທຸກຄົນ. ເບິ່ງ ປ້ອມຫຍັງກັນນະ ໄມ້ບໍ່? ໄດ້ພໍ້ຜູ້ສາວຫົກຄົນເດ້ ມີແຕ່ສາວສວຍໆງາມໆເລີຍ. ສາວບ້ານຍາງ. ສາວບ້ານຍາງບໍ່? ແມ່ນ. ໂສດບໍ່? ໂສດ. ອໍ ໂສດອາຊຽບເນາະ. ແມ່ນ. ສາວບ້ານຍາງໂສດເດີຜູ້ສາວ ຜູ້ສາວວ່າຍັງໂສດ ຜູ້ໃດຍັງໂສດຍັງຊິງກໍມາຈີບໄດ້ ສາວບ້ານຍາງ ຄ່າດອງບໍ່ແພງບໍ່? ສາວບ້ານຍາງບໍ່? 5,000 ອີ່ຫຼີບໍ່? ໄກ່ສອງໂຕ. ໂອ້ ໄກ່ສອງໂຕ. ເງິນ ໄກ່ຕາບອດເນາະ ໄກ່ບໍ່ຕາບອດເອົາມາເອົາ. ໂອ້ ເອົາ ເອົາ ຄ່າດອງບໍ່ແພງເດ້ ຜູ້ສາວບ້ານປຸນຍາງ ເຜົ່າມັງກອງ ສ່ວນສາວເກດນີ້ ຢ້ານເຂົາເຈົ້າບໍ່ຮູ້ຈັກວ່າເປັນສາວເຜົ່າມັງກອງ ເພິ່ນພາດຊຸດເຜົ່າມັງກອງເລີຍມື້ນີ້ເນາະ. ຊຸດຂອງເພິ່ນກໍຫາຍາກເດີທຸກຄົນເດີ. ສາວນາຍ ເຈົ້າອາຍຸຈັກປີແລ້ວ? 13. ວ້າ ຄືໃຫຍ່ແທ້ ຂ້ອຍຄິດວ່າເຈົ້າອາຍຸ 15 16 ປີເດ້ ຍັງບໍ່ຮອດເນາະ. ແລ້ວພໍ່ແມ່ເຈົ້າບໍ່ຮ້າຍບໍ່? ເຈົ້າວ່າໂສດເດີ ຈີບໄດ້ບໍ່? ບໍ່ໄດ້ຮ້າຍ. ບໍ່ໄດ້ຮ້າຍ. ພໍ່ແມ່ຢາກໄດ້ລູກເຂີຍບໍ່? ຢາກໄດ້ລູກເຂີຍໃຫ້ໄປຊື້ຫຍ້າຊ່ອຍ. ສາວກີກເດ້ ເຈົ້າອາຍຸຈັກປີແລ້ວເຈົ້າ? 16 ປີເນາະ. ແມ່ນ. ສາວແກັດ ສາວແກັດນ້ອຍຈັກປີເຈົ້າ? 16. ສ່ວນສາວໃນໆທາງພຸ້ນນະ ສາວຫຍັງນະ? ສາວນາຍ. ສາວນາຍ. ສາວເຈົ້ານາຍ. ແມ່ນ. ຈັກປີສາວເຈົ້ານາຍ? 15 16 16 ບໍ່? 14. 14. ໂອ້ 14 ປີ. ສ່ວນສາວເກດຈັກປີລະ? 18 ບໍ່? 18 17 ປະມານ. 18 17. ສາວນີ້ເດ້ ສາວຫຍັງ? ສາວມົງ ສາວມົງນະ 15 ປີ. 14. 14. ໂອ້ ສາວ 14 15 13 14 15 16 17. ເອົ້າ ຈີບໄດ້ເລີຍ ຈັດໄປເລີຍ. ເລືອກຜູ້ໃດ ມັກຜູ້ໃດເລືອກຜູ້ນັ້ນເດີທຸກຄົນ. ນີ້ ຜູ້ສາວກໍຊິໄດ້ແຈກເລີຍ ເພິ່ນວ່າຖ້າມັກກໍຈີບໄດ້ເດີ. ຄ່າດອງ 5,000 ກີບ ໄກ່ສອງໂຕ ສາວນາຍເວົ້າທຸກຄົນ. ໄກ່ຕາບອດ. ໄກ່ຕາບອດອີກ. ຄັນໄກ່ບໍ່ຕາບອດບໍ່ເອົາບໍ່? ໂອ້ ງົວເດ້ ບໍ່ມີບໍ່? ງົວບໍ່? ບໍ່ເອົາກໍໄດ້. ຊ່ອຍຄຳກໍບໍ່ມີ. ເອົາແຕ່ໄກ່ສອງໂຕ. ເອົາແຕ່ໄກ່ສອງໂຕຕາບອດ. ຄັນຜົວຕາບອດເຈົ້າ ເຈົ້າຊິເອົາບໍ່? ຄັນຜົວຕາບອດ. ເອົາໝົດ. ເອົາເບິດ. ເອົາໝົດເນາະ ຄະແນນວ່າເປັນຜູ້ຊາຍເນາະ. ໂອ້ ຄັກ ຄັກ. ສາວກິກເວົ້າກັບສາວໃນເດີທຸກຄົນເດີ. ເອົາ. ເອົາ ເຕ້ຍກໍເອົາ ເພິ່ນວ່າຜູ້ຊາຍຕາບອດກໍເອົາ ຄະແນນວ່າເປັນຜູ້ຊາຍເນາະ. ບໍ່ຍົກເວັ້ນ. ຄັນເປັນຜູ້ຍິງນີ້ບໍ່ເອົາເລີຍເນາະ. ບໍ່ເອົາ. ເປັນທອມກໍບໍ່ເອົາບໍ່? ບໍ່ເອົາ. ເອົາ ເອົາຜູ້ຊາຍ ເອົາ ເອົາແຕ່ຜູ້ຊາຍສົດໆເດ້. ເລືອກເອົາເລີຍຜູ້ຊາຍແຖວນີ້ນະ ຜູ້ໃດແນ່ສົດໆທາງນີ້. ພໍຫ່າງໝົດ. ອັນນີ້ຄືນ້ອງໆກໍຊິມາແບບມາຖ່າຍຮູບ ມາເບິ່ງເກັບພາບບັນຍາກາດປີ 2026 ໃນຄົວເຊລູ ບ້ານປຸນຍາງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ໄປທາງພຸ້ນກໍຈະເປັນເມືອງເຕົາອຸ້ຍ ພີ່ນ້ອງເອີຍ. ເມືອງເຕົາອຸ້ຍໜ້າຊິໄປບໍ່ໄດ້ແລ້ວພີ່ນ້ອງ ເພາະວ່ານ້ຳຫ້ວຍມັນກໍຊິຫຼາຍໆເລີຍ ເຮົາຂ້າງເດ້. ເຮົາມາທາງພີ້ກໍຈະເປັນເມືອງນອງເດີທຸກຄົນ. ເພາະວ່າເຂົາເຈົ້າຕັ້ງຮ້ານທາງພຸ້ນ ກະເຂົາເຈົ້າກະກະກຽມຍ້າຍເຄື່ອງຂອງອີ່ຫຍັງຕ່າງໆໄດ້ ເພາະວ່ານ້ຳ ນ້ຳຊີລູມັນກໍຂຶ້ນຫຼາຍເລີຍ ເພາະວ່າທາງບໍລິສັດຈີນເຂົາເຈົ້າປູກໄມ້ວິກ ຫຼືວ່າກ້າເບ້ຍໄມ້ວິກກະໄປບໍ່ໄດ້ແລ້ວພີ່ນ້ອງ ມີແຕ່ເຫັນເຮືອນຫຼັງຄາເຂົາເຈົ້າທຸກຄົນເດ້ ມັນຖ້ວມໄປເບິດທາງນັ້ນທຸກຄົນ. ໃຊ່ວ່າຜູ້ສາວວ່າຊິຖ່າຍຮູບ ມາ ຂ້ອຍຊິຖ່າຍໃຫ້. ນັ່ງດີໆ ຢືນດີໆ ເອີ ຢືນດີໆ ເອີ ຢືນດີໆເດີ. ນັ່ງແລ້ວໄໝ ຂຶ້ນເລີຍໄໝ ອີຫຍັງ ຜູ້ບ່າວບໍ່? ເອີ ຜູ້ບ່າວ ຜູ້ບ່າວຈະຖ່າຍຮູບນຳ. ເອົາ ທຸກຄົນ ຊິຖ່າຍໃຫ້ນ້ອງໆຮູບກ່ອນເດີພີ່ນ້ອງເອີຍ. ຢູ່ດີໆເດີ. ເອີຍ ເອົາ ນັ່ງດີໆ ນັ່ງດີໆ ແອບງາມໆໂລດ. ດຽວຜູ້ບ່າວຝັ່ງໄທວ່າ ໂອ້ ຜູ້ສາວບ້ານປຸນຍາງາມຄືກັນໄດ໋. ດຽວເດີ ປິດກ້ອງກ່ອນ. ຜູ້ສາວເວົ້າວ່າເອົາເກັບພາບກ່ອນຢູ່ຄົວຊີລູເນາະ. ແມ່ນ ເກັບໄວ້ເດ້ ຖ້າຜູ້ໃດເອົາຜົວກ່ອນ ສະແດງວ່າຜູ້ນັ້ນຄິດຮອດ. ຮອກສາວມາຖ່າຍຮູບໃຫ້ ບອມຕາຖ່າຍຮູບໃຫ້ ດຽວບອມຕາກໍຊິຈັດໃຫ້ເລີຍທຸກຄົນເດີ. ລົດມາບໍ່? ລະວັງເດ້ ລົດໃຫຍ່ມາ ລຽບຮ້ອຍເດ້ເຮົາ. ເດີ ໜຶ່ງ ສອງ ສາມ ໂອ້ຍ ອ້າຍຖ່າຍວິດີໂອ. ເອົາ ງາມແລ້ວບັດນີ້ ດຽວຕອນແລງອ້າຍຊິສົ່ງໃຫ້. ໂດຍ ເອົາ ທຸກຄົນເດ້ ຜູ້ສາວມີຜູ້ງາມໆ ມີຜູ້ສາວໂສດໝົດ ຍັງໂສດຍັງຊິງ ມີແຕ່ຜູ້ສາວຂຶ້ນໜ້າໃໝ່ເດ້ທຸກຄົນເອີຍ. ເອີ ເອົາ ໄກ່ສອງໂຕຍັງບໍ່ລືມເນາະເຈົ້າເນາະ. ເອີ ທັກມາໄດ້ເລີຍເພິ່ນວ່າ. ເອົາ ຄັນຖ້ານ້ອງວ່າໂສດໆ ດຽວບອມຕາກໍຊິໄດ້ຂໍເຟສບຸກໄດ້ບໍ່ຜູ້ສາວ? ໄດ້. ຊື່ເພຈເຈົ້າວ່າຈັ່ງໃດເນາະ? ກີ່ໂຕດຳ. ຮະ? ກີ່ໂຕດຳ. ກີ່ ກີ່ໂຕດຳ. ກີ່ໂຕດຳ. ເອີ ພາສາລາວ ພາສາໄທ? ລາວ. ລາວເນາະ ທັກໄດ້ເລີຍເນາະ. ໂດຍ ສ່ວນສາວເກດນ້ອຍ ຮັກແລ້ວຮັກເລີຍ ບໍ່ເຄີຍຕົວະໃຜ. ປ້າ ພາສາລາວຫຼືພາສາໄທ? ພາສາລາວ. ພາສາລາວເນາະ ຮັກແລ້ວຮັກເລີຍ ບໍ່ເຄີຍຕົວະໃຜໄດ໋ທຸກຄົນເດ້. ເອົາ ສ່ວນສາວໃນເຈົ້ານີ້ໄດ້ຊື່ເພຈນະ? ຮັກໆ ຮັກໆ ຄືຮັກໄວແທ້ເຈົ້ານະ. ພາສາລາວ ພາສາໄທເຈົ້າ? ລາວ. ພາສາລາວເນາະ. ສ່ວນສາວໃນເດ ແນວໃດຊື່ເພຈເຈົ້ານ້ອງ? ມີນາ ນາຊິວ. ມີນາ ນາຊິວ ລາວຫຼືໄທ? ລາວ. ລາວເນາະ. ເອົາ ນ້ອງສາວເກດບັດນີ້. ນ້ອງເກດຄົນເດີມ. ນ້ອງເກດຄົນເດີມ ພາສາລາວ ພາສາໄທ? ພາສາລາວ. ພາສາລາວເນາະ. ສາວເປັນເດ? ສາວເປັນພາສາອັງກິດ. ພາສາອັງກິດ. ແມ່ນ ເບິ່ງພາສາອັງກິດ ດຽວອ້າຍຊິຖ່າຍເລີຍ. ເອົາ ທຸກຄົນ ເພິ່ນມີໂທລະສັບເດ້ ມາທຸກຄົນ ເພິ່ນກໍຊິໄດ້ແຈກຄືກັນເດີ. ມີແຕ່ລາວຜູ້ດຽວລະພາສາອັງກິດ. ເອີ ເອົາ ເບິ່ງ ໂອ້ ນີລາ ເອີ ໂອເຄ ເອົາ ທຸກຄົນ ນາງນີລາ ພາສາອັງກິດ ທັກໄດ້ເນາະ. ແມ່ນ. ທັກໄດ້ 24 ຊົ່ວໂມງບໍ່? ທັກໄວໆແດ່ເດີ. ເອີ ຈະໄດ້ຜົວ ໄດ້ໄກ່ສອງໂຕ. ເອີ ເອົາ ເອົາ ນ້ອງວ່າຢາກໄດ້ໄກ່ສອງໂຕ ຂະດອງເດ້ທຸກຄົນເອີຍ. ມີແຕ່ຜູ້ສາວໜ້າຮັກໜ້າແພງເລີຍ ສາວບ້ານປຸນຍາງບ້ານເຮົາເດີທຸກຄົນ. ມີແຕ່ສາວສວຍ ສາວລາວບ້ານປ່າ ງາມແບບທຳມະຊາດເດ້. ວ້າວ ທຸກຄົນເອີຍ ເສັ້ນທາງເຂົ້າເມືອງນອງກະໄປບໍ່ໄດ້ເລີຍເດີທຸກຄົນ ເພາະວ່າຈະມີນ້ຳຄ້າງໄວ້ໃນເສັ້ນທາງເມືອງນອງ ເຂົ້າສູ່ເມືອງຕາໂອ້ຍທຸກຄົນເອີຍ. ອັນນີ້ເປັນທົ່ງນາເຂົາເຈົ້າ ແຕ່ປີນີ້ກໍຈະມີນ້ຳຖ້ວມອີກ. ໂອ້ ຜູ້ບ່າວຫວຽດນາມ xin chào. ໂອ້ ໄປບໍ່ໄດ້ເລີຍພີ່ນ້ອງ. ບ້ານບອມຕາເຂົ້າສູ່ເມືອງນອງກໍໄປບໍ່ໄດ້ເລີຍທຸກຄົນ ເຫັນບໍ່? ມັນຈະມີນ້ຳຄ້າງໄວ້ຕາມຖະໜົນເລີຍທຸກຄົນ. ໃຜໆກໍຄ້າງເລີຍ ໄປບໍ່ໄດ້ເລີຍມື້ນີ້. ໂອ້ ອັນນີ້ເປັນໄຮ່ທຸກຄົນ ໄຮ່ຂອງຊາວບ້ານ ເຂົາເຈົ້າກໍຈະໄດ້ປູກເຂົ້າ ແຕ່ກໍຄືມັນຖ້ວມໄປເລີຍພີ່ນ້ອງ. ທາງນີ້ກໍຈະເປັນທົ່ງນາເລີຍທຸກຄົນ ທົ່ງນາ. ນ້ຳຊຸມພຽງຫົວເລີຍທຸກຄົນເລີຍ. ເຫັນບໍ່ ທາງພຸ້ນເຂົາເຈົ້າກໍຊິກັບມາບ້ານ ເມືອບ້ານກໍຍັງຄ້າງເດ້. ທາງນີ້ກໍຄືເຂົາເຈົ້າກໍຊິເຂົ້າເມືອງກໍບໍ່ໄດ້. ອັນນີ້ເປັນໝູ່ບ້ານຂອງບອມຕາທຸກຄົນ ທາງນີ້ພີ່ນ້ອງ. ຂັບລົດມາ ວ້າວ. ເຮັດ ເຮັດ. ຫູ ບ້ານປຸນຍາງເຂົ້າສູ່ເມືອງນອງທຸກຄົນ. ສະພາບເສັ້ນທາງໃນໜ້າຝົນນ້ຳຖ້ວມ. ສຸດຍອດເລີຍ ເສັ້ນທາງບ້ານປຸນຍາງເຂົ້າສູ່ເມືອງນອງທຸກຄົນ. ຮອດເຊີຍ ຮອດເຊີຍ ຮອດເຊີຍທຸກຄົນເອີຍ. ນີ້ ສຸດຍອດ ສຸດຍອດ. ເກັ່ງ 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 ເກັ່ງ. ໄວລຸ້ນຍັງແຂງແຮງຢູ່ເດ້. ໜ້າປະມານ 200 ກວ່າຫຼັກ ປະມານ 200 ກວ່າແມັດທຸກຄົນເລີຍ. ເຂົາເຈົ້າຫາບລົດມາ. ນີ້ຊາວບ້ານທຸກຄົນ ໃຜໆກໍຊິເອົາຄ້ອນໄມ້ ຜູ້ໃດຈ້າງເຂົາເຈົ້າກໍຊິຫາບຊ່ອຍແບບນີ້ລະທຸກຄົນເອີຍ. ເອົານະ ຕໍ່ໄປໄວ້ນະ. ບາດຕອນກັບ ໂອ້ ຖ້ວມໄປເລີຍພີ່ນ້ອງ. ໜ້າຊິໄປບໍ່ລອດເລີຍທຸກຄົນເອີຍ. ໄປບໍ່ໄດ້ບໍ່ສາວນາຍ? ຍັງຄືເຂົ້າໄປໄດ້ເດ້ເຂົານະ. ໂອ້ ວ້າວ. ໂອ້ ໄປບໍ່ໄດ້ ໄປບໍ່ໄດ້ແລ້ວເດີພີ່ນ້ອງເອີຍ. ເມືອງນອງໄປເມືອງໂຕຍ. ເຮີ ກູຊັນ ກູຊັນ. ເບິ່ງຊາວບ້ານທຸກຄົນ ນ້ຳໄປບໍ່ໄດ້ເລີຍ. ວ້າວ. ເບຍໄດ້ຊ່ຳນີ້ທຸກຄົນ. ເອົາ ບັດນີ້ກັບບ້ານບໍ່ໄດ້ເດ້ ບັດນີ້ໄດ້ນ້ຳຖ້ວມຫຼາຍນີ້ນ້ອງເອີຍ. ເອົາ ທຸກຄົນເດ້ ອັນນີ້ກໍຊິໄດ້ຮອດເຮືອນເຂົາເຈົ້າແລ້ວເດ້ພີ່ນ້ອງ ເຫັນບໍ່? ທາງພຸ້ນກໍຈະເປັນໝູ່ບ້ານຂອງບ່າວບຸນຕາເດ້ທຸກຄົນ ທາງພຸ້ນ. ໂອ້ ມື້ນີ້ທຸກຄົນເອີຍ ນ້ຳໂຄດມາຫຼາຍເລີຍ. ຄົນກໍຊິລົງອີກ ທາງບໍລິສັດຈີນກະຖ້ວມໝົດເລີຍ. ເຮືອນເຂົາເຈົ້າໜ້າຊິບໍ່ລອດເລີຍທຸກຄົນເອີຍ. ອີກຍັງຊົ່ວໂມງໜຶ່ງກະຮຽບຮ້ອຍເລີຍເຮືອນຫຼັງນີ້ທຸກຄົນ. ວ້າວ ຂົວເຊໂລ ເຫັນບໍ່? ຍັງເຫຼືອຊ່ຳນີ້ ຕາບຳຕາມາປະມານ 2 ໂມງ ກໍຄືຍັງຫຼາຍເລີຍທຸກຄົນ ແຕ່ມາຮອບນີ້ຊິຖ້ວມເລີຍເດີພີ່ນ້ອງ. ໂອ້ ພີ່ນ້ອງເອີຍ ເພາະວ່າຝົນຕົກຍັງສອງມື້ ລຽບຮ້ອຍເລີຍ ຂົວເຊລູເມືອງນອງເຮົາ ໜ້າຊິຖ້ວມໝົດເລີຍເດີພີ່ນ້ອງ. ເອົາ ລົດກໍຊິໄດ້ຄ້າງຫຼາຍເລີຍທຸກຄົນເອີຍ. ປາ ເບິ່ງເຮືອນເຂົາເຈົ້າພີ່ນ້ອງ ແດ່ກໍຄ້າງອີກທຸກຄົນ. ກັບບ້ານບໍ່ໄດ້ເລີຍ. ມາແປັບດຽວເບິ່ງທຸກຄົນ. ມາຄ້າງເດີລະແກ ມະເລເດີໃຈທັກ. ເຕະຕົວເນາະ ເຕະຕົວ. ວ້າວ ມາແປັບໜຶ່ງເລີຍທຸກຄົນ. ຮຽບຮ້ອຍເລີຍເຮືອນຫຼັງນີ້ ອາດຊິບໍ່ລອດເລີຍ. ຊ່ວຍຄ້າງເດີເອີຍ. ມາຫ້ອຍທັກໃຫ້ອອກ ຕະກີມລັອບລາວນັ້ນຣຸນນຳ ເນາະ ມາຫ້ອຍກໍໄດ້ ຍາເລີຍ ຍາມກໍໂຈ ເດີນະ ເດີ ເດີເລີຍ ບອກເລີຍເດີ. ເສັ້ນທາງໄປເມືອງໂຕຍທຸກຄົນ ໄປບໍ່ໄດ້ແລ້ວ ໄປບໍ່ໄດ້ເນາະ. ຄັນບໍ່ໄດ້ຮັກ ຄັນບໍ່ໄດ້ຮັກເຈົ້າມື້ນີ້ກໍໄປຫາບໍ່ໄດ້ເລີຍເນາະ. ແມ່ນ ເອີ ແຕ່ມື້ນີ້ບໍ່ມີຜູ້ບ່າວ ບໍ່ມີຜູ້ບ່າວແລ້ວ ແຟນກໍບໍ່ມີ ບໍ່ມີ ນອນມີແຕ່ກອດໝອນຢ່າງດຽວ. ແມ່ນ ເອີ ໄປບໍ່ໄດ້ແລ້ວເດີທຸກຄົນເອີຍ. ມາເບິ່ງສາວເກດໂຊຄາຂາວໆ ນີ້ຜູ້ບ່າວຢູ່ລົດ ຢູ່ຊ່ອຍຜູ້ບ່າວດີກວ່າ. ເບິ່ງຜູ້ບ່າວຫຼໍ່ໆນີ້ ເປັນຫຍັງຜູ້ບ່າວໄປບໍ່ໄດ້ບໍ່ ລົດເຈົ້າບໍ່? ຮະ ໄປບໍ່ໄດ້ບໍ່? ໂອ້ ເອົາ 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 ລົດໄປບໍ່ໄດ້. ເອົາ ທຸກຄົນເອີຍ ເຮົາຊິໄດ້ກັບບ້ານແລ້ວທຸກຄົນ. ນ້ຳຖ້ວມປີນີ້ຫຼາຍທີ່ສຸດເລີຍ ເມືອງນອງເຮົາ. ເມືອງນອງເຮົາໄປບໍ່ໄດ້ແລ້ວ. ໄປບໍ່ໄດ້ແລ້ວ. ຫຼີກທາງ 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 ປ້າງນະ. ສຸດຍອດເລີຍ ໄປບໍ່ໄດ້ແລ້ວທາງນັ້ນ. ຂະໜາດຫ້ວຍນີ້ກໍຍັງໄປບໍ່ໄດ້. ປອດໄພໄດ້ໄໝ? ໄດ້ ໄປໄດ້. ເຊັດ ເຊັດ ເມື່ອກີ້ເຊັດ. ໄປແລ້ວ ໄປແລ້ວ ໄປແລ້ວ. ບາຍບາຍ. ອ້າວ ໄປແລ້ວ ໄປແລ້ວ. ໂອ້ ນ້ຳເຊໂລເມືອງນອງເຮົາທຸກຄົນ.